ແຂວງຈຳປາສັກໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນແມ່ຍິງສາກົນ 8 ມີນາ ຄົບຮອບ 116 ປີ. ວັນທີ 6 ມີນາທີ່ຜ່ານມານີ້, ແຂວງຈຳປາສັກໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນແມ່ຍິງສາກົນ 8 ມີນາ ຄົບຮອບ 116 ປີ, ກໍຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2026 ຢູ່ທີ່ສະໂມສອນແຂວງ. ພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມໂດຍທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ. ພ້ອມນັ້ນມີທ່ານນາງ ວັນຄຳ ແສງສະຫວ່າງ ຮອງປະທານສະຫະພັນແມ່ຍິງແຂວງ, ມີບັນດາຜູ້ແທນຈາກພະແນກການ, ກົມກອງອ້ອມຂ້າງແຂວງ, ມີຕາງໜ້າກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ລາວ, ມີການນຳເພດຍິງ, ມີຄະນະບໍລິຫານງານສະຫະພັນແມ່ຍິງແຂວງ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ, ມີພັນລະຍາການນຳແຂວງ, ມີຕົວແທນສະມາຄົມນັກທຸລະກິດແມ່ຍິງ, ນັກທຸລະກິດ, ຜູ້ປະກອບການ, ຄູ, ອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ໃນໂອກາດນີ້ໄດ້ມີພິທີມອບທຸງໄຊ 3 ດີ ແລະ ໃບຢັ້ງຢືນຮັກສານາມມະຍົດທຸງໄຊ 3 ດີ ໃຫ້ແກ່ສະຫະພັນແມ່ຍິງແຂວງນະຄອນປາກເຊ ແລະ ເກົ້າເມືອງ ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ສະໄໝທີ 8 ກໍຄືປີ 2021 ຫາປີ 2025 ໂດຍໃຫ້ກຽດມອບແມ່ນທ່ານ ບຸນຄົງ ພັນວົງສາ. ໂອກາດດຽວກັນນີ້, ທ່ານ ບຸນຄົງ ພັນວົງສາ ໄດ້ຂຶ້ນກ່າວຄຳປາໄສ ແລະ ເລົ່າຄືນມູນເຊື້ອການກຳເນີດ ແລະ ພັດທະນາຂອງວັນແມ່ຍິງສາກົນ 8 ມີນາ, ໂດຍກ່າວເຖິງການລຸກຂຶ້ນຕໍ່ສູ້ຂອງກຳມະກອນເພດຍິງໃນຍຸກອຸດສາຫະກຳທີ່ຖືກກົດຂີ່ ແລະ ຂູດຮີດຈາກລະບອບນາຍທຶນ. ການຕໍ່ສູ້ຂອງແມ່ຍິງໄດ້ຂະຫຍາຍຕົວໄປຢ່າງກວ້າງຂວາງ ແລະ ໃນປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງທີ່ນະຄອນໂກເປນຮາກ ປະເທດເດນມາກ ໄດ້ຕົກລົງໃຫ້ວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ ເພື່ອລະນຶກເຖິງການຕໍ່ສູ້ທວງເອົາສິດທິ ແລະ ຄວາມສະເໝີພາບຂອງແມ່ຍິງ. ນອກຈາກນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ສະຫະພັນແມ່ຍິງແຂວງສືບຕໍ່ເຮັດໜ້າທີ່ເປັນເສນາທິການໃຫ້ແກ່ຄະນະພັກ, ອົງການປົກຄອງແຂວງ ໃນການສຶກສາອົບຮົມການເມືອງ, ແນວຄິດໃຫ້ແກ່ສະຫະພັນແມ່ຍິງ ແລະ ແມ່ຍິງບັນດາເຜົ່າ ໃຫ້ເຂົ້າໃຈແນວທາງນະໂຍບາຍ, ລວມທັງກົດໝາຍຕ່າງໆທີ່ກ່ຽວພັນກັບການປົກປ້ອງ ແລະ ພັດທະນາສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ. ພ້ອມນັ້ນຍັງຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ຂະບວນການ 3 ດີ ຂອງແມ່ຍິງລາວໃຫ້ຟົດຟື້ນຢ່າງຕໍ່ເນື່ອງ, ພ້ອມທັງສົ່ງເສີມບົດບາດແມ່ຍິງໃນການພັດທະນາເສດຖະກິດ, ສັງຄົມ ແລະ ການແກ້ໄຂບັນຫາສັງຄົມຕ່າງໆ. ພາຍໃນພິທີຍັງໄດ້ມີການຈັດກິດຈະກຳວາງສະແດງ ແລະ ຈຳໜ່າຍອາຫານ ພ້ອມຜະລິດຕະພັນຫັດຖະກຳຂອງແມ່ຍິງ ເພື່ອຊຸກຍູ້ສີໄມ້ລາຍມື ແລະ ສ້າງລາຍຮັບໃຫ້ແກ່ເອື້ອຍນ້ອງແມ່ຍິງ, ພ້ອມທັງມີການສະແດງສິລະປະ ເພື່ອສ້າງບັນຍາກາດໃຫ້ມີຄວາມຄຶກຄື້ນ ແລະ ມ່ວນຊື່ນ.